ເພື່ອເຮັດໃຫ້ການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ທັນຕາມເວລາທີ່ກຳນົດໄວ້ ແລະ ຮັບປະກັນຜົນສຳເລັດຕາມລະດັບຄາດໝາຍຄື ໜຶ່ງ ໃຫ້ຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບ 100 ສ່ວນຮ້ອຍ. ສອງ ໃຫ້ຜູ້ມີສິດເລືອກຕັ້ງຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ສາມ ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ສີ່ ຮັບປະກັນການປ່ອນບັດເລືອກຕັ້ງມີຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ການໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນ ແມ່ນສິດ ແລະ ພັນທະຂອງພົນລະເມືອງລາວຜູ້ເປັນເຈົ້າຂອງປະເທດຊາດ. ກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງປະທຸມພອນ ຄັ້ງທີ 3 ສະໄໝທີ 10 ໄດ້ຈັດຂຶ້ນໃນວັນທີ 29 ມັງກອນ ປີ 2026 ຢູ່ທີ່ຫ້ອງປະຊຸມວ່າການເມືອງ ໂດຍມີສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ພ້ອມດ້ວຍການເຂົ້າຮ່ວມຂອງສະຫາຍ ນາງ ອ້ອຍໃຈ ໄຊມົນຕີ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ, ມີສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງ ພ້ອມຄະນະ, ບັນດາສະຫາຍເລຂາຊາວໜຸ່ມຮາກຖານກຸ່ມ, ກົມກອງ, ຕະຫຼອດຮອດເລຂາຊາວໜຸ່ມອ້ອມຂ້າງເມືອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ເອົາໃຈໃສ່ລົງເລິກຄົ້ນຄວ້າ ແລະ ພິຈາລະນາວຽກງານສຳຄັນຫຼາຍດ້ານ ໂດຍໄດ້ເນັ້ນໃສ່ ໜຶ່ງ ເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນຊາວໜຸ່ມທົ່ວປະເທດ, ສອງ ບົດແນະນຳກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9, ສາມ ສະຫຼຸບຜົນການຈັດຕັ້ງປະຕິບັດມະຕິກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມເມືອງປະທຸມພອນຄັ້ງທີ 2 ສະໄໝທີ 10 ແລະ ແຜນພັດທະນາຊາວໜຸ່ມເຍົາວະຊົນໃນໄລຍະ 1 ປີ ກໍຄືໄລຍະດຳເນີນກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມເມືອງຄັ້ງທີ 3 ສະໄໝທີ 10. ສີ່ ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາວຽກງານສຳຄັນອື່ນໆ ທີ່ເຫັນວ່າມີຄວາມຈຳເປັນ ແລະ ຮີບດ່ວນ. ຫ້າ ແລະ ຮັບຮອງມະຕິກອງປະຊຸມຄົບຄະນະບໍລິຫານງານຊາວໜຸ່ມເມືອງຄັ້ງທີ 3 ສະໄໝທີ 10. ຈາກນັ້ນກໍໄດ້ຮັບຮອງມະຕິກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມເມືອງຄັ້ງທີ 3 ສະໄໝທີ 10 ດ້ວຍຄວາມເຫັນດີເປັນເອກະພາບ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການມີຄຳເຫັນຊີ້ນຳຈາກສະຫາຍ ແກ້ວຕາ ຍະວົງສາ ແລະ ສະຫາຍ ນາງ ອ້ອຍໃຈ ໄຊມົນຕີ ເພື່ອໃຫ້ການນຳພາຊີ້ນຳວຽກງານຊາວໜຸ່ມເຍົາວະຊົນເມືອງປະທຸມພອນໃນໄລຍະຕໍ່ໜ້າໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ. ສະໜັບສະໜູນໂດຍບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ, ບໍລິການເຊົ່າສິນເຊື່ອຄົບວົງຈອນ, ຮັບຈ້ຳທະບຽນລົດໃຫຍ່, ສະໜອງທຶນໃຫ້ຜູ້ປະກອບການທຸລະກິດ, ອັດຕາດອກເບ້ຍເລີ່ມຕົ້ນພຽງ 1.99% ຫາ 3%, ເອກະສານງ່າຍ, ອະນຸມັດໄວ, ໄດ້ເງິນຈິງ, ທະບຽນຊື່ບຸກຄົນທີສາມກໍກູ້ໄດ້, ບໍ່ຕ້ອງໂອນ, ລົດຕິດດາວ ຫຼື ໄຟແນນກໍກູ້ໄດ້. ພິເສດແນະນຳລູກຄ້າຮັບຄ່າຕອບແທນສູງສຸດເຖິງ 3.5% ຂອງດອກເບ້ຍ. ມີສາຂາທົ່ວປະເທດ, ສາຂາປາກເຊ, ບ້ານແກ້ວສຳພັນ, ນະຄອນປາກເຊ, ແຂວງຈຳປາສັກ. ການເງິນມີບັນຫາ, ປຶກສາໄດ້ຟຣີ 020 9832 8398.